ຜົວເຮົາກໍຍັງເປັນຜູ້ຊາຍເພິ່ນຢູ່ ພໍໄດ້ເອີ້ນແມ່ສູ່ ບໍ່ທັນໄດ້ເຮັດຜົວດອກເດີ. ຄັນມາຂໍແລ້ວກໍຊິຄ່ອຍວ່ານຳເດີ ບັດນີ້ ໂລກມາກົບກົມແລ້ວກໍ ໂລກກົມຍັງວ່າຊິໄປໃສກໍບໍ່ຮູ້ ກັບມາວົນບ່ອນເກົ່າ ໂອ້ຍ ຈະແມ່ນໄດ້ຫຼາຍເດ້ເນາະ ສາທຸ ບັດນີ້ລະ ໃສຊິຂໍ ຄືບໍ່ເຫັນ ມາຂໍຫຍັງກໍຖາມເພິ່ນວ່າແນວໃດເວີຍ ມາຂໍຫຍັງ ເວົ້າເອົາແມ່ ເວົ້າເອົາແມ່. ອັນນີ້ມັນຄ່າປະຕູເງິນປະຕູທອງ. ລອງດູຊິບາດນີ້ ຊິໄດ້ເນາະ. ມາຂໍລູກສາວຄົນໃດ ໂສດຢູ່ບໍ່ອີ່ຫຼ້າ? ຄັນໂສດກໍຊິເອົາລະ ຄັນມັນຊິງເນາະ. ບັດນີ້ ອ້າວ ບັດນີ້ເວົ້າກັນ ຂໍກັນແລ້ວ ໄດ້ເກັບຄ່າຈ້າງຄ່ານີ້ຊື້ ໂອ້ຍ ຄືຈັ່ງ ແມ່ບໍ່ໄດ້ເອົາກະເປົາມາບໍ່ແມ່? ເອົາໄວ້ໃສ່ເງິນນະ. ຊິເອົາແມ່ລວຍ ຊິເອົາແນ່ນອນ ບໍ່ຖິ້ມບໍ່ປະ ບໍ່ຫ້າມບໍ່ຢ່າ ບໍ່ມີຢ່າຫ້າມ. ລູກສາວເຈົ້າຂອງກໍຖາມແມ່ ມັນຍັງຖາມຢູ່ ມັນມາບໍ່? ມັນບໍ່ມາ. ຖ່າຍວິດີໂອ ຊິບອກຂ່າວ ບອກຂ່າວເດີ ບັດນີ້ ທ່ານາງມາ ທ່ານາງໃດ ຊັ້ນກາງແມ່ ໂອ້ ຫຼານລູກເອີຍ ຊັ້ນກາງມາທ່າຫຼາຍ ລູກສາວປາຍກໍຊິມາທ່າຫຼວງໄດ້ ສ້າງສາມ ກ້ວຍສີ່ໄດ້ບັດນີ້ ບັດນີ້ກໍຊິວ່າ ສາມ ຊ້ອນສອງ. 3 ບາດບໍ່ແມ່? 3 ບາດນີ້ 3 ບາດນີ້ ທອງ ແມ່ ທອງ 50,000 ບາດ ເກືອບຈະ 60,000 ເອົາ ຮູ້ບໍ່ ທອງມັນແພງ ແພງກໍຊິໄດ້ຢູ່ຕົວະ ມັກກັນແລ້ວ. ມັກກັນແລ້ວກໍຊິໄດ້ໝົດນັ້ນແຫຼະ. ແມ່ກໍຂໍ ແມ່ກໍຂໍ ເຈົ້າບ່າວກໍຂໍ ຂໍຄືນ. ມີທອງມາຢູ່ຈັກບາດລູກ? 50 ແລ້ວກໍເງິນ 100,000. ເອົາເລີຍແມ່ ເອົາເລີຍ ເອົາເລີຍ ມື້ນີ້ນີ້ ເອົາເລີຍ ເອົາເລີຍ. ໄດ້ ໄດ້ ຍັງບໍ່ທັນກິນທັນເກັບແນ່ໄດ໋ນີ້ ຊິຮັບໄວ້ກ່ອນ. ນັບເບິ່ງລູກ. ຖາມໂຄດກ່ອນ ຖາມໂຄດ ຖາມພໍ່ແມ່ດ້ວຍ. ນີ້ຊິຮັບໄວ້ກ່ອນຊື່ໆເດີ. ຮັບຊື່ໆ ພໍ່ແມ່ເຂົາພ້ອມບໍ່? ໃດ ບັດນີ້ວ່າຈັ່ງໃດ ວ່າມາ. 300,000 ນະ ເພິ່ນຕົກລົງແລ້ວ ທາງແມ່ເຈົ້າບ່າວເພິ່ນກໍຕົກລົງແລ້ວ. ຕົກລົງຍັງ? ຕົກລົງຍັງ? ວ່າກັນຍັງ? ດອກໄວ້ 100,000 ທອງ 50 ຕາງ ສ່ຳນີ້ກ່ອນແມ່ນບໍ່? ຢ່າພູດເລີຍ. ແລ້ວແຕ່ ຕົວນີ້ຂອງແມ່ ອັນນັ້ນກໍແລ້ວແຕ່. ຕັ້ງເຕະເບິ່ງໄປບໍ່ໄດ້. ສະຫຼັບບໍ່? ແລ້ວເດີ.